ສະບາຍດີຕອນເຊົ້າທຸກຄົນ. ໂອ້ ຫຼາຍມື້ແລ້ວບໍ່ໄດ້ລົງຄລິບ. ຕື່ນເຊົ້າມາເຫັນແມ່ລູກນີ້ລົມກັນອ້ອມໆນີ້. ເຮົາຕື່ນມາຕາມຫຼັງຕົ້ມໄກ່ສຸກແລ້ວ. ໄປເບິ່ງໝາກແຕງເຮົາກະເຫຼືອງໝົດລະ ມັນຂາດສານອາຫານຫຼືວ່າແນວໃດ? ຫຶ? ເອົາມາກິນລອງເບິ່ງບໍ່? ມັນເຫຼືອງແລ້ວນະແມ່. ບໍ່ໃຫຍ່ແລ້ວຫວາ? ຫຶ? ບໍ່ໃຫຍ່ແລ້ວ. ນີ້ມັນເຫຼືອງແລ້ວ. ປິດເລີຍຊະ. ມັນບໍ່ເປັນໃສ່ງາໃຫຍ່ ຄັນເປັນໃສ່ງາໃຫຍ່ມັນກະຊິນັ້ນຫວາ ອັນນີ້ມັນເປັນໃສ່ງານ້ອຍ. ແກ່ລະຕິ. ບໍ່ບາງແກ່. ສະແດງວ່າອັນໝາກອັນນີ້ມັນຕັ້ງສ່ຳນີ້ ມັນບໍ່ຍາວ. ຍັງວ່າມັນນ້ອຍ. ນີ້ ຕື່ນມາມາເບິ່ງ ນີ້ ຜັກກາດເຮົາກະດອກລະສ່ຳນີ້ນະ. ຄັນວ່າເຮົາໄປເອົາອັນນ່າ ເບ້ຍນ້ອຍມາແທ້ຫັ້ນນະ ມັນກະຊິໃຫຍ່ກວ່ານີ້. ອັນນີ້ມັນ ເຮົາໄປເອົາຕອນມັນແກ່ແລ້ວ. ຢູ່ທາງຫຼັງນີ້ກະຄືບໍ່ຂຶ້ນແລ້ວແຫຼະ ອັນຫຍ້າເຕັມແລ້ວທ່ານຜູ້ຊົມ. ມີແຕ່ວ່າມື້ນີ້ເຮົາຊິໄປເອົາມາໃໝ່. ເຮົາໄປເອົາມາໃໝ່. ມື້ນີ້ຊິເອົາມາກ້າໃໝ່ນີ້. ໂຕນີ້ກະບໍ່ຂຶ້ນລະ ຄືວ່າສ່ຳເກົ່າ ມັນສຸດແລ້ວບໍ່? ແຕ່ວ່າໝາກເປັນຫຼາຍທຸກຄົນນີ້ ເບິ່ງເອົາ. ໝາກນີ້ເປັນບັກຫຼາຍນີ້. ວ້າ ໝາກກຳລັງໃຫຍ່ຂຶ້ນມານີ້. ເຫັນບໍ່? ເຫັນບໍ່? ຊຸມນີ້ມັນບໍ່ໃຫຍ່ ເຫັນບໍ່? ເພາະມັນຂາດສານອາຫານ ມີແຕ່ນ້ຳເປົ່າ. ດຽວຊິໄດ້ຕັດຍອດ ຕັດຍອດມັນກ່ອນ ບໍ່ໃຫ້ມັນໄປຫຼໍ່ລ້ຽງຍອດ ບໍ່ໃຫ້ມັນຫຼໍ່ລ້ຽງຍອດ ໃຫ້ມັນຫຼໍ່ລ້ຽງແຕ່ໝາກຢູ່ນີ້ກໍພໍ. ເຫັນບໍ່? ເຫັນບໍ່? ໝາກຕາຍມັນ ເຫັນບໍ່? ລົງທຶນເທົ່າໃດໄດ້ສ່ຳນີ້? ແກ່ແລ້ວແມ່ເຖົ້າ. ໂຕນີ້ແກ່ແລ້ວ ແກ່ເນາະ ໜ່ວຍດຽວນີ້. ໜ່ວຍດຽວແຫຼະໃຫຍ່ນະ. ເອົາ ໂອ້ ໃບເຂົ້າໃບອັນນັ້ນ ມັນກິນຍາກ. ຕື່ນເຊົ້າມາແລ້ວກໍເຮັດຮຽບຮ້ອຍລະ ວຽກລາວ ໄດ້ກິນຕົ້ມໄກ່. ມື້ນີ້ເອົາໄຄແດ່ໜ້ອຍໜຶ່ງ ເຮັດຄລິບປະມານສອງສາມຄລິບ ແລ້ວຊິໄປຕັດໄມ້ມາເຮັດລ້ອມສວນໃຫ້ຢູ່. ເຮົາເຈັບຄໍເປັນໄຂ້ໜ້ອຍໜຶ່ງ. ພຸ້ນນະ ນົກຫຼາຍ ຍາມນີ້ນົກຫຼາຍ ເພາະວ່າປີກາຍນີ້ແຖວນີ້ມັນບໍ່ເປັນຕົ້ນໄມ້ໃຫຍ່ເດ້ ມັນມາປີນີ້ຕົ້ນໄມ້ໃຫຍ່ເຕັມໝົດ. ແຕ່ວ່າເຮົາບໍ່ຮູ້ແນວຊິເອົາມັນ ມີອັນໜ້າຍິງຢູ່ ແຕ່ວ່າລັກແທ້ລັກວ່າ. ພຸ້ນນະ ນົກນະ ນົກນອນຢູ່ຕົ້ນໄມ້ໃຫຍ່ນີ້ ຫຼັງບ້ານນີ້ ບັກຫຼາຍ. ເຫັນບໍ່ ເຫັນບໍ່? ໂອ້ ນົກແອ່ນ ນົກແອ່ນ. ນີ້ນະ ສວນນີ້ນະ ວ່າຊິຕໍ່ກອກນ້ຳມາໄວ້ຫັ້ນ ແລ້ວກໍໃຫ້ລາວ ຊິຊື້ຜັກໃຫ້ລາວມາຫວ່ານ ຜັກກາດ ຊື້ຜັກກາດໃຫ້ລາວມາຫວ່ານ ທຸກຄົນ. ນີ້ ຕົ້ນມະກອກ ຕົ້ນມະກອກກໍມີຢູ່ນີ້ແຫຼະ ລາວກໍໄປຂຸດຢູ່ຫັ້ນມາປູກຢູ່ມໍ່ນີ້ ມໍ່ໆກັນ. ອັນນັ້ນກໍຕົ້ນໝາກໜາມຄອບ ໝາກໜາມຄອບເປັນໝາກແລ້ວ. ໂອ້ຍ ສຽງຟ້າ ສຽງມ່ວນ ສຽງນົກຮ້ອງ ຈອກໆ ແຈກໆ ນີ້ທຸກຄົນ. ນີ້ ອັນ ຊິຫວ່ານຜັກກາດໃສ່ຕາມພື້ນນີ້ ມັນຊິໄດ້ບໍ່? ມັນເປັນພື້ນນັ້ນນະ ຫີນແຮ່ນະທຸກຄົນ ເປັນພື້ນຫີນແຮ່. ເອົາໆ ຄລິບນີ້ກໍຝາກໄວ້ຕອນເຊົ້າພຽງສ່ຳນີ້ກໍແລ້ວກັນ. ຝາກກົດໄລກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ພົບກັນໃໝ່ໃນຄອບຄົວຂອງພວກເຮົາໃນຄລິບໜ້າກໍແລ້ວກັນ.